ນ້ຳແຕ່ນີ້ກໍງາມຢູ່ເນາະ ບໍ່ມັນແຕກ ມີສຽມມີຫຍັງບໍ່? ນີ້ຫາເຮັດໄປນຳທາງນີ້ ເບິດຍາມແລ້ວ ເບີຍ ຢ່າເວົ້າໄດ໋ ມີຫຍັງຊິຢູ່ໃນປ່ານີ້ດຽວນີ້? ງູຊິງເສືອບໍ່? ງູເຫົ່າແລ້ວ ຕຶງກັນ ມັນຊິເບິດແລ້ວເຫັດນັ້ນນະ. ເອົາ ພີ່ນ້ອງເອີຍ ພາສອງໜຸ່ມເພິ່ນມາເຂົ້າປ່າກ່ອນ ອັນລາຍ ສີ່ລາຍແລ້ວຂ້ອຍພາມານີ້ ອັນນີ້ລາຍທີຫົກຊຸມເຈົ້ານີ້ ບໍ່ ມາປ່າຂະດົງສີ່ລັດແປງນາຂ້ອຍກໍໄດ້ ອັນພາມາແລກໆ ອັນບ່າວບຸນກັບບ່າວຊຽງ ຮອບທີສອງລຸງໜວດກັບລຸງເຮີມ ສອງລຸງ ຮອບທີສາມເທື່ອເຈົ້ານີ້ ອໍ ເປັນ ຄືຫົກລາຍແລ້ວ ລຸງຍາວກັບລຸງຕູນ ຫົກລາຍ ໂອ້ຍ ພາມາຍ່າງປ່າຍ່າງດອນ ພີ່ນ້ອງເອີຍ ຜູ້ຢູ່ໃນປຸ ປ່າດົງເນາະ ຖືຜ້າມານຳຢູ່ບໍ່? ມັນເປັນດົງນະ ເປັນດົງ ແຕ່ວ່າເຂົາເຈົ້າກໍມີໄຮ່ນາເຈາະໆເຂົ້າມາຫຼາຍປີ ຄືຊິແປນເບິ່ງໃນຊ່ວງນີ້ ແມ່ນ ກໍທຳມະຊາດ ເນາະ ກຳລັງແຕກ ພີ່ນ້ອງເອີຍ ເອົາ ທັກທາຍສະບາຍດີ ໂອ້ຍ ສະບາຍດີເດີ ເນາະ ພໍດີບ່າວລີ ພີ່ນ້ອງເອີຍ ກັບທີມງານນັ້ນແຫຼະ ພາກັນ ບ່າວລີຊິເຂົ້າໄປຫາຄົນປ່າກ່ອນ ທີ່ບ່າວລີມັກເວົ້າລາວຄົນປ່າຫັ້ນແຫຼະ ລຸງໄພ ຊື່ລາວນະ ຊື່ລາວນະ ລຸງໄພ ພໍດີມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ບ່າວລີ 100 ໂດລາ ເພິ່ນວ່າໃຫ້ລາວມາ ໃຫ້ບ່າວລີມາສ້ອມແຊມກະຕູບໃຫ້ລາວແດ່ ໃຫ້ລາວຕັດໄມ້ຈັກສີ່ເສົາ ກໍງ່າຍຢູ່ນະ ແລ້ວກໍມຸງສັງກະສີໃຫ້ລາວ ຊື້ຜ້າກະຈາດມາແອ້ມໃຫ້ລາວແດ່ຫັ້ນນະ ມີແຕ່ຊິເອົາຜັກຂີ້ເຫຼັກເດ້ມາກິນກັບລາບ ແລ້ວກໍໄປເບິ່ງກ່ອນວ່າຊິເປັນຈັ່ງໃດພີ່ນ້ອງເອີຍ ຫາເສົາກໍງ່າຍຢູ່ ໃຫ້ລາວຫາເສົາຖ້າ ແລ້ວກໍມື້ໜ້າຄັນໄດ້ມາກໍແມ່ນເຮົາຊິຊື້ຜ້າກະຈາດ ຊື້ສັງກະສີມາ ແລ້ວກໍຄັນມີເວລາກໍຊ່ອຍກັນຕີໃຫ້ລາວຕຸ່ມຕ່ຳຕ່ຳ ພໍໃຫ້ລາວໄດ້ຢູ່ຫັ້ນນະ ໂດຍ ໄປເບິ່ງນຳກັນ ດຽວເຈົ້າຊິ ອັນນີ້ບໍ່ ອັນ ອຶ້ງວ່າເຈົ້າລາວນອນໄດ້ຈັ່ງໃດນະ ໄປເບິ່ງນຳກັນ ອັນເຈົ້າ ມັນປ່າ ແມ່ນ ປ່ານີ້ ແມ່ນ ແຕ່ວ່າຄົນລະເສັ້ນ ຂ້ອຍເຂົ້າເສັ້ນນັ້ນມື້ນະ ຍ່າງເຂົ້າພຸ້ນ ແຕ່ມັນຊິຍ່າງເລິກກວ່ານີ້ ນີ້ມັນຊິຍ່າງໃກ້ແດ່ ມັນກໍຊິແມ່ນຄືເວົ້າຢູ່ເດ້ ໂອ້ຍ ຫາເລີຍເດີ ປະທານຍາວເດີ ໂອ້ຍ ໃຈເບິດ ມື້ນັ້ນຂ້ອຍມາຜູ້ດຽວ ຂ້ອຍສຽວຫຼັງຫວ່າມໆໄປບໍ່ ຢ້ານຫຍັງ ກໍຢ້ານຢູ່ຫັ້ນແຫຼະ ມາຜູ້ດຽວ ກໍບ່າວລີແບ່ງເອົາເງິນຫັ້ນແຫຼະ ຊື້ເຂົ້າມາໃຫ້ລາວ 10 ໂລ ລາວບໍ່ມີເຂົ້າ ຮະ ຊ່າງຢ້ານແທ້ ໂອ້ ຊ່າງຢ້ານເພິ່ນວ່າ ເຈົ້າບໍ່ເຫັນບໍ່ ອັນລຸງໜວດນະ ແລ່ນບຳໆໄປມື້ນະຮະ ແລ່ນກ່ອນໝູ່ເລີຍ ລຸງເຮີມ ໂຕລາວອາໄສສອງລຸງ ໂອ້ຍ ຈະ ໃຊ້ເບິດແລ້ວບໍ່? ມີສ່ຳນີ້ແຫຼະ ບໍ່ໄດ້ມີຫຍັງຫຼາຍແລ້ວ ເພາະວ່າ ມີຫຼາຍມາຊິຄ່ອຍ ມື້ນັ້ນກໍຊື້ໄຂ່ມາໃຫ້ລາວ ແລ້ວກິນເພິ່ນເບິດດອກ ຄົນດຽວນີ້ ກິນກັບລາບກັບຫຍັງຄັກເດ້ ໄປໆໆ ຍອດງາມຈັບ ເອົານະ ໝຸນໄຮ່ນາມາພີ່ນ້ອງ ມາຮອດພີ້ແຫຼະ ນີ້ໆ ກິນກັບແກງໜໍ່ໄມ້ແມ່ນບໍ່? ຄົນລະແບບບໍ່? ອັນແມ່ນຫຍັງວະ? ເວົ້າໄປຈັກທີບເພິ່ນເນາະ ຫວ່ານໄປຊື່ເນາະ ນີ້ບໍ່? ໂອ້ ໄດ້ກິນຢູ່ ແຕ່ວ່າກິນປົນຫຍ້າໄປຫັ້ນແຫຼະ ແມ່ ໄປແລ້ວບໍ່ຢູ່ກໍວິນອີກແຫຼະພີ່ນ້ອງ ກຸມຂະໝັບອີກ ແມ່ ພາບ່າວຊຽງກັບບ່າວບຸນມາຕອນນັ້ນບໍ່ຢູ່ ໂອ້ ລົງຜັກທີ່ມີກິນນີ້ ເອົາ ກິນນີ້ບໍ່ຢູ່ ໂນ້ ງານດອງງານບຸນນີ້ມາຫາເອົາໂລດ ໂຢ ແມ່ນລະ ພຸ້ນລະ ມາພີ້ລະຂ້ອຍບາດ ອັນນີ້ນ້ຳຫຍັງໃສ່ພະເດີນ ອັນເຮົາເຮັດຫຍັງຕອນນະ ໝາກຂ້າງ ໂອ້ ແມ່ນເລີຍ ນີ້ນະ ຈຸ້ຍບົກນີ້ລະ ບົງນ້ຳນະ ນີ້ເວລາລ້ຽງງົວນະ ບົກຫວານເລີຍ ຫວານ ພີ້ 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 ເອົາພຸ້ນບໍ່ ໄປຍ່າງກ່ອນໄປ ທາງນີ້ເດ້ ບໍ່ຈັກທາງນີ້ ຕ້ອງຖືຜ້າມານຳແຫຼະ ພໍໄດ້ຖາງທາງເຂົ້າ ໄປລົມລົດໄຖນະ ແລ້ວຂ້ອຍຍ່າງມາ ເອົ້າ ໃຊ່ນະ ຊ້າແທ້ບ່າວນີ້ ເອົ້າ ເຫັນ ເຫັນເລີຍ ເຮັດຫຍອກບໍ່ນະ ຍ່າງມາຜູ້ດຽວ ຂ້ອຍສຽວສັນຫຼັງວອມບອມມື້ນະ ດຽວເບິ່ງນີ້ໄດ້ເຮັດເດີ ໂອ້ ແລ່ນປະກໍໄດ້ ເຮີ້ຍ ມີຫຍັງກໍໄດ້ ລຸງເຮີ້ ຢ່າພາວ ໂອ້ຍ ວູ້ ຜີຕົບປາກເລີຍ ຜີຕົບປາກ ເວົ້າແຕ່ຢ້ານແທ້. ມີເບິດນະ. ກ້າມາບໍ່ປະທານ ໃຫ້ມາຜູ້ດຽວນີ້? ວ້າວ ຮະ? ບໍ່ກ້າເຂົ້າແຕ່ທາງພຸ້ນເດ້ເນາະ. ຂ້ອຍມາ 5 ໂມງປາຍມື້ນີ້ຜູ້ດຽວຂ້ອຍ. ໂອ້ຍ ແນ່ກູບົກນະ. ບົກເລີຍຕິ. ໂອ້ຍ ໄດ້ ໄດ້ລະ ເອົາກ່ອງກັນ. ນີ້ ແມ່ງຂ້ອຍແນມເພື່ອພໍ້ເຫັດລະໂງກວະ. ໂອ້ ບໍ່ຊົງ ເຫັດລະໂງກແບບນີ້ລະ ບໍ່ຊົງ. ອ້າວ ຢູ່ໃນດົງເດ້ເນາະ. ເຫັດເຜິ້ງ ເຫັດປວກ ແລ້ວກໍເຫັດອັນຫຍັງເກາະ ບ່າວຕູນນັ້ນນະ ນັ້ນນະ ເຫັດຫຳລິງບໍ່? ເຫັດຫຳພານ ເຫັດຫຳພານ. ອັນເຫຼືອງໆຫັ້ນບໍ່? ໄປນີ້ເຫັນງູຈິງມັກນອນ ໂຢ ມັກຂະໜາດໄດ້ເຕະປ່າໄປ ນອນອາບແດດ. ເຫັນກະບໍ່ຍາວກະໂດດໃສ່ລາວໄດ້ນີ້. ຈັກມື້ກະ ຕົວໜຶ່ງລຸງເຮີມໄປ. ໂອ້ຍ ລາວໄປກ້ານຕະຫຼອດລຸງເຮີມນະ. ໃນຂີ້ບົ້ງເຕັມຢູ່ນີ້ ມີແຕ່ບົ້ງຫັ້ນແຫຼະນີ້. ພະຍາດບົ້ງ ວ່າຕູນເລີ່ມຫຼອນແລ້ວບັດນີ້. ແມ່ນເບິດແລ້ວຂີ້ບົ້ງ ແຕ່ຂ້ອຍບໍ່ດຽວຂຶ້ນເທິງ. ງາມເລີຍເນາະ ງາມເລີຍ. ຈະເຮັດໜ້າຫຍາບເວີຍ ບ່າວນີ້ ເນາະ ໃຫ້ຢອກກັນ. ແຕ່ຄັນທີ່ຊື້ຝາກະຈາດມາໃຫ້ລາວກໍຍາກເຕີບນີ້ ເຂົ້າມານີ້ບໍ່ໄດ້ແມ່ນງ່າຍ. ໃນພຸ້ນເດ້ ໃກ້ແລ້ວ ໃກ້ແລ້ວ. ກັບມາເມືອອີກ. ມີຕະກຽງໃສ່ກະດາດແນວໄວ້ ມີຢູ່ບ້ານດ້ວຍ ບອກແລ້ວເດ້. ຍັງໄງ ໄປແລ່ນແລ້ວ. ຈັກເດືອນນີ້ ໂຈ້ ເຮັດເຈົ້ານີ້ກາງເວັນເລີຍບໍ່? ເຈົ້າແລ່ນຄົບໝົດ ຂະໜາດກາງເວັນໄດ໋ນີ້. ກາງຄືນນີ້ແຮງຊິບໍ່ເວົ້າ. ເຮີ້ຍ ເປັນຫຍັງອັນນີ້? ເບົາຍາວກີ້ນີ້ ເບົາຍາວເລີຍ. ໂອ້ຍ ຮອດແລ້ວ. ໂອ້ຍ ເນາະ ຈະພໍແລ້ວ ຈະເລືອກຢູ່ນີ້ ມີກົກມີ ໂຢ ພໍແລ້ວຕິ ພໍຈັ່ງວ່າຢູ່ນີ້ນີ້ ນອນເຝົ້ານີ້ນີ້ ຈົນເນົ່າເລີຍ. ອ້າວ ມີຫຍັງບໍ່ເນາະ ແລ້ວບໍ່ຢູ່ຈ້ອຍ ພໍ່ລຸງ. ລຸງເອີຍ ພໍ່ລຸງ ຂ້າຍອ້ອຍບາດນີ້ຂ້ອຍ. ໂອ້ຍ ນີ້ມັນຫຼາຍຢູ່ ມັນເປັນສວນເພິ່ນບໍ່ເຮີ້ຍນີ້ນະ. ຈັ່ງຫວະ ລຸງ ລຸງເອີຍ ລຸງໄພ. ບໍ່ ລາວໄດ້ຍິນຢູ່ຄັນນອນ ສຽງໂຄກໆ ລາວກິນນີ້ໄປຈັກ. ໂອ້ ບໍ່ເຫັນລໍ້ລາວ ໄປແລ້ວ ລາວໄປຍູ້ເອົາພື້ນແຖວນີ້ແຫຼະ. ລາວກຳລັງວາງຖານ ແມ່ນ ນະ ຕຽມໃຫ້ເລີຍຢູ່ ແຕ່ລາວອອກມາ ບໍ່ມີແລ້ວບໍ່ຫຍັງ ຄັນມີກໍງ່າຍເດ້. ແມ່ ລຸງໄພ ລຸງໄພເອີຍ ລຸງໄພ ລາວຄານຢູ່ກີ້ນີ້ ລຸງໄພ ພີ້ເດີ. ຂອງແທ້ນີ້ ລຸງໄພ ພຸ້ນບໍ່? ມັນໃກ້ກັນ ບໍ່ເອິກຢູ່ພຸ້ນໃດ ບໍ່ເອິກກະເນາະ ລຸງໄພເອີຍ. ປໍຍຸງເຮີ້ຍ ບໍ່ລະເອິກຢູ່ ປໍຍຸງເຮີ້ຍ ເປັນລໍ້ນ້ອຍໆທີ່ລາວໄປເອົາ ປາຍຸງເຮີ້ຍ ເອົາຫຼາຍ ປາໂທ້ ໂອ້ ໃຈບຸນອີ່ຫຼີເປົ່າອອກເນາະ ບໍ່ ບໍ່ມີທົບຢູ່ດອກ. ບໍ່ມີມືຕົບບໍ່? ມືບໍ່ວ່າງບໍ່? ຕາຕ້ອງຂະຍຸມເລີຍ ທາງໃດນີ້ ຕາຍຂ້ອຍ. ບໍ່ ລາວຂານຢູ່ກິນ ບໍ່ຍຸງນີ້ນະ ຝົນຕົກເດ້. ຂ້ອຍພັດແຮງອັນນຸ່ງໃສ່ສົ້ງກະສັ້ນມາຊ້ຳ. ແມ່ນ ນີ້ແຫຼະໝ່ອງຢູ່ລາວນະ. ແມ່ນ ລາວຢູ່ຈັກປີແລ້ວ? ໂອ້ 4-5 ປີແລ້ວ. ແມ່ ຜ້າຂ້ອຍເອົາແລ້ວ ເອົາຄຸມໃຫ້ລາວມື້ນີ້ຈັກໄໝ່ນີ້ ເຮັດຕັງນີ້ ເຫັນບໍ່? ເອີຍ ລະວັງງູ ງູຂຶ້ນໄປນອນເປັນໝູ່ລະວ່າ ບາງທີລະວ່າ ງູກັດປ້ອງ ງູເປັນລາຍນະ. ແມ່ນແຫຼະ. ແມ່ນ ປ້ອງ ໂອ້ ຍຸງ ຍັງເຮີຍມື້ນີ້ ບໍ່ ເຈົ້າໃສ່ເສື້ອດຳ ຂ້ອຍກະດຳຄືກັນບາດນີ້ ມີແຕ່ຄົນໃສ່ເສື້ອດຳມາປ່າ. ນີ້ຈຳໜ້າຈະພົບ ໂອ້ ຫຼາຍແທ້ເຮີ້ຍນີ້. ໄຟ ໄຟ ເຈີຂອງດີແລ້ວ ຈຸໄຟບໍ່ຍາວ ກະໄຟເອົາມາບໍ່? ບໍ່ມີ ບໍ່ ກະໄຟລາວມີຢູ່ຕິ. ໄຟຂ້ອຍ ເບິ່ງຄັກລະ ມີບໍ່? ບໍ່ມີ ເບິ່ງຫາມັນກ່ອນເດີ. ບໍ່ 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 ບໍ່ໄດ້ ບໍ່ມີ ບໍ່ດີ ບັດເອົາໄປໃຫ້ອັນນ້ອງພອນເນາະ. ໂອ້ຍ ໃຊ່ອັນນີ້ ບໍ່ ລາວມີຢູ່ກະໄຟ ລາວເບິ່ງດູແທ້ຂີ້ຕະໄຟລາວ ບໍ່ມີນະ ກໍໄຟທຳມະຊາດນັ້ນແຫຼະ ຄວັນກຸ້ມ ແຕ່ເກົ່າລາວຄວັນຢູ່ ເຜົາຖ່ານ. ນີ້ແຫຼະ ຮະ ເຫັນບໍ່? ແມ່ນໆໆໆໆ ມາແຕ່ໃສນັ້ນ? ແລ້ວແບບພື້ນມາເຮັດຖ່ານ ດີຍັງໄດ້ຍິນຢູ່. ຍຸງຫຼາຍ ປ້າດ ສະບາຍດີ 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 ສະບາຍດີ. ໂຕ ມາແຕ່ຫາຟືນບໍ່? ແມ່ນແຫຼະ ຟືນແນວເຂົາຖິ້ມແລ້ວ. ກະແມ່ນຫັ້ນແຫຼະ ເອົາຟືນດອກຟືນຫຍັງນີ້ແຫຼະ ເພາະວ່າຕັດໃໝ່ກະເພິ່ນຮ້າຍແລ້ວພີ່ນ້ອງ ບໍ່ໄດ້ ປ່າເພິ່ນເດ້ ຟືນຕົວເພິ່ນຖິ້ມ. ຍຸງຄືຫຼາຍແທ້ ຫຼາຍອີ່ຫຼີແລ້ວມຶງແນ່ພຸ້ນ ກາງເວັນເດ້ນີ້ ຄ່ຳມານັ້ນນະ. ອໍ ໂຕ ບໍ່ ຈະແກ້ເສື້ອດຳອອກ ມັນພາຍ ເສື້ອດຳ ກ່ຽວນະ ບໍ່ກ່ຽວ ຮະ ກ່ຽວ ມັນແຮ່ງຊິກິນ ເຈົ້າລອງແກ້ເສື້ອດຳແລ້ວໄປພວດໄວ້ຫັ້ນກ່ອນກະໄດ້ ມັນແຮ່ງຊິກິນເຮົາງ່າຍແລ້ວບາດນີ້ ບໍ່ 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 ເນາະ ເສື້ອດຳໄດ໋ ບໍ່ປານໃດເດ້ຂ້ອຍ ບໍ່ຢາກແກ້ປານໃດເດ້ຂ້ອຍ ບໍ່ ລາວບໍ່ເຊື່ອ. ໃຊ້ກະໄພຈະມີບໍ່? ເຂົາຈະມາເຫິງແຮງນີ້ ເຮັດເຫິງເລີຍ ເພິ່ນຢາກຈຸໄຟ ເພິ່ນຄຸງໄລ່ຍຸງເພິ່ນວ່າ ໃຫ້ມັນມີຄວັນມີຫຍັງແດ່ຫັ້ນນະ ຈະຈຸໃຫ້ແດ່. ບໍ່ໄດ້ເຊື່ອຂ້ອຍບໍ່ວ່າເສື້ອດຳນະ? ອີ່ຫຼີ ບໍ່ນະ ເປັນຫຍັງນະ ຂ້ອຍບໍ່ໄດ້ປານໃດເຫັນບໍ່? ຄັນຂ້ອຍແກ້ເສື້ອມັນກະແຮ່ງຊິນີ້ ເຈົ້າກະດຳຄືກັນ ມັນເປັນນຳເລືອດ ເພິ່ນບໍ່ມັກເລືອດຂ້ອຍບໍ່? ແມ່ນ ບໍ່ໄດ້ ຂະໜົມຄົນກະບໍ່ກິນເລີຍນະ ກໍຍຸງກິນລາວຈົນຈ່ອຍຫັ້ນນະ. ມັນຍັງຢູ່ໃນກົ້ນນະ ອັນຢາກັນຍຸງນະ ຈະພໍລາວສັ່ງບໍ່ມີຍຸງເລີຍ ໄປເບິ່ງໂລດເທັກນິກລາວ ນີ້ຄືກັນແຫຼະ ລາວໃສ່ ຄັກແທ້ຕູ້ ຢາກັນຍຸງ ພາກັນທ້ວງຢູ່ກັບລຸງຫັ້ນນະ. ພໍຈັ່ງວ່າຍຸງບໍ່ກັດເຈົ້າແລ້ວຕູ້ ກັດຄືກັນບໍ່? ມັນບໍ່ກ້າເຂົ້າເສື້ອລາວ ຄືເຂົ້າເສື້ອຄົບແລ້ວລະ. ໂອ້ຍ ຫຼາຍດີເດ້ພີ່ນ້ອງ ບໍ່ເສື້ອດຳ ເພາະວ່າລີຜ່ານປະສົບການມາກ່ອນເລື່ອງເສື້ອດຳ ຍຸງມັກ ຍຸງມັນມັກ. ຢາກັນຍຸງກະຍັງເອົາບໍ່ຢູ່ເດ້ ຄັນມັນເຮັດ ບໍ່ຢູ່ເດີເນາະ. ໄປສອງເພິ່ນບໍ່ຈັກ ຫຶ ຮີດແລ້ວ ຫຼາຍເດ້ ເຈົ້າລອງຄັດໃສ່ເອວເຈົ້າເບິ່ງດູ ອາດຈະຄັດໃສ່ ຄັດໃສ່ຊັ້ນ ຄັດໃສ່ທາງໜ້າກະໄດ້. ຝົນຕົກນະຄືນ ໂອ້ຍ ເອົ້າ ມັນບໍ່ເຂົ້າເຮີ້ຍ. ລົມນີ້ແຄ່ນີ້ຢູ່. ມັນກະຢູ່ເທິງລົມແຫຼະມາ. ຢູ່ກັບທຳມະຊາດຕ້ອງຢູ່ໃຫ້ເປັນເດ້. ຊ່ ມັນເຂົ້າຍາກ. ບໍ່ ຂ້ອຍຮູ້ເຈົ້າຢ້ານມັນໄໝ້ຊົງເຈົ້າ. ເອີຍ ສຽງຢູ່ໃສ ສຽງແໝ່ ໝູນໂລດແຫຼະ ໄມ້ໄທໂລດຕິ ຮຶດຈູ ເບິ່ງ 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 ສີ ໄຊ ນີ້ຄືຈອມຍຸດເດ ແຕ່ລະມື້ແຕ່ລະເວັນບໍ່ເຮັດຫຍັງ. ໂຢ ຍັງຫຼາຍເດ ຕໍ່ກັນເຈົ້ານີ້ເນາະ. ສຽງຢູ່ໃສ ສຽງ? ກ່ຽວບໍ່ກັບເສື້ອດຳນີ້? ກ່ຽວບໍ່ກັບເສື້ອດຳ? ບໍ່ ມັນມານຳເສື້ອດຳເຈົ້າ. ຈະບໍ່ໄດ້ເຊື່ອຂ້ອຍໄດ້ບໍ່ຍາວ. ນີ້ຢາກທັງກິນໂລດເດີ. ຮະ? ແລ້ວຈຸໄຟໃຫ້ແລ້ວບັດນີ້. ຖືກຄວັນໄຟມັນກໍຊິ ທັງໂລດ ຢາກຈະໄດ້ກັນ. ມາເອົາຄວັນໄຟອຸດໆເອົາບັດນີ້. ເອົາໃສ່ ຮັກໃສ່ ໄຟມີໄມ້ມີໂຕະ. ອົດເອົາໄດ້ຂ້ອຍ. ຂອງມັນບອກແຫຼະ ມັນມາຄືບອກອັນນັ້ນແລ້ວ. ໂດຍ ເພິ່ນບອກໃຫ້ເອົາກິນບໍ່? ແມ່ນແຫຼະ. ເພິ່ນຮູ້ວ່າແຕ່ເຮົາມາບໍ່? ຮູ້ແຫຼະ. ເພິ່ນວ່າຈັ່ງໃດ? ເອົາສູ່ເຈົ້າກິນບໍ່? ເພິ່ນໃຫ້ຕ່ອຍໝາກມີ້ສູ່ກິນ. ລາວຢູ່ທີ່ດິນເຂົາເຈົ້ານະລາວ. ແມ່ນ ຢູ່ຜູ້ດຽວລາວ. ໂອເຄ ມານັ່ງຕົງນີ້ກ່ອນ ເຮົາມີແນວເວົ້ານຳໜ້ອຍໜຶ່ງເນາະ. ນັ່ງຢູ່ນີ້ກໍໄດ້ ກອງໄຟ ຢູ່ນີ້ກໍໄດ້ ຢູ່ນີ້ກໍໄດ້ນີ້. ໃຄແດ່ເຮີ້ຍ ບັດ ໃຄແດ່ບັດນີ້. ອັນນີ້ເຮົາຊື້ເຂົ້າມາໃຫ້ເດີ 10 ໂລເດີ ພໍໄດ້ມາກິນກ່ອນ. ມື້ລະໂລເບິດຢູ່ບໍ່? ປານໃດດອກ ບໍ່ເບິດດອກ. ໂອ້ ໄດ້ 10 ປາຍມື້ພຸ້ນແຫຼະຊັ້ນນະ ຄັນວ່າ ຄັນຂອງກິນແຊບກໍເບິດດອກ. ຄັນໄດ້ລາບຊີ້ນຕິ. ແມ່ນແຫຼະ. ໂຢ ຄັນໄດ້ລາບຊີ້ນນີ້ກໍບໍ່ຕິເຈົ້າເດ້. ເບິ່ງ ເອົານີ້ໃສ່ໃຫ້ ດຽວເຮົາຊື້ນີ້ມາໃຫ້ກິນກັນເນາະ. ໂອ້ຍ ຍຸງ ໄຟໄໝ້ບໍ່? ຄາລາບາວ. ເບິ່ງຍຸງກັດ ພວມຝົນຕົກເຊົາແລ້ວນະ ປາໂທ້ ຈະຊິຕາຍອີ່ຫຼີນະ. ບໍ່ ອອກຮ້ອນອອກຮົນ. ມັນຕ້ອງເປັນຢາທາ ເບິດມື້ເບິດຄືນ. ຢາທາແລ້ວເອົາຢູ່. ບໍ່ຕິແລ້ວ ໄດ້ຢາເຫຼືອງຄັກໄດ້ຢູ່ ມັນພາຍຢູ່ຢາເຫຼືອງ. ແລ້ວມັນກໍເນາະເຮີ້ຍ ຢາຂຽວນະ ຂະໜາດກາງເວັນເດ້ນີ້. ອັນນີ້ສະປອນເຊີ ເອົາໄວ້ກິນແກ້ເຫື່ອເດີ. ໄວ້ນີ້ກັນ. ໂດຍ ຊັບເຫື່ອ ກາງຄືນແຮງຊິບໍ່ເວົ້າແລ້ວນີ້ເນາະ. ປ້າ ຢູ່ແນວໃດ ເລິກອີ່ຫຼີກໍບໍ່ມີຍຸງ. ນອນບໍ່? ມີຄືເກົ່າ. ໝໍຊິແຈ້ງແຮງ ມີໂຕໃຫຍ່. ນີ້ນະ ນີ້ຕອນເລີ່ມ 5 ໂມງໄປນີ້ ອໍ ເລົາຢາອຸຍຸງບໍ່ຢູ່ມັນດອກ ຫັກໄຄໜ້ອຍໜຶ່ງ. ຄັນບໍ່ມີອັນນີ້ນັ້ນ ປາໂທ້ ແຮງກະເຕັກນີ້ເນາະ. ເຮົາປັດປັບປັບສອງເບື້ອງນີ້ບໍ່ອອກ. ຕົວນີ້ພາຍແດ່ໜ້ອຍໜຶ່ງ ເຮົາປັດນະ. ໄຄຢູ່ ຄືມີທາງພໍ່ໃຈດີທ່ານໜຶ່ງ ເພິ່ນເຫັນເຈົ້ານຳຄລິບເຮົາ ແລ້ວເຮົາມາຖ່າຍທຳເຈົ້າ ແລະເພິ່ນຢາກຊົດຢາກຊ່ອຍເຈົ້າ ເພິ່ນໃຫ້ເຮົາມາເວົ້ານຳເຈົ້າວ່າ ໃຫ້ເຈົ້ານະຫາຕັດໄມ້ຊ່ຳໃດຊ່ຳໜຶ່ງໄດ້ບໍ່ ຈັກສີ່ເສົາ ກໍຢາກໃຫ້ເຮັດຖຽງໃຫ້ເຈົ້າໃໝ່ພໍໄດ້ຢູ່ຫັ້ນນະ. ໄດ້ຢູ່ດອກ. ແບບເພິ່ນນັ້ນຊິຊື້ສັງກະສີໃຫ້ ຊິຊື້ຝາກະຈາດມາໃສ່ໃຫ້ຫັ້ນນະ ແລ້ວເຮົາຊິແກ່ມາໃຫ້ ແລ້ວໃຫ້ພໍ່ລຸງນີ້ໄປຕັດໄມ້ ກໍເອົາໃຫ້ມັນໃຫຍ່ກວ່ານີ້ຈັກໜ້ອຍ ຈັກໜ້ອຍນະ ໄມ້ຊ່ຳໃດຊ່ຳໜຶ່ງກໍໄດ້ດອກ. ເຮັດເອົາເອງກໍໄດ້ດອກ. ແຕ່ວ່າສັງກະສີກັບອັນນັ້ນເຮົາຊິຊື້ມາໃຫ້ ແຕ່ພໍຄືປອກຕະປູນະ ພໍໃຫ້ເຈົ້າຢູ່ມັນດີກວ່ານີ້ແດ່. ອັນນີ້ກໍປະໄວ້ນີ້ກໍໄດ້ ຫຼືເຮັດຫຍັບອອກມານີ້ກໍໄດ້ບໍ່ ຫຼືວ່າຈັ່ງໃດ ກໍສຸດແລ້ວແຕ່ເຈົ້າ. ຕົນກໍປະເລີຍ ປະ ປຸກໃໝ່ ປຸກໃໝ່ ໃໝ່ຊະ. ຫຍັບຂຸດຫຼັກຂຸດຫຍັງຕ່າງຫາກໂລດ ຂຸດຫຼັກເອົາຈັກສີ່ຕົ້ນ. ເຈົ້າເຮັດຜູ້ດຽວເຈົ້າກໍໄດ້ແມ່ນບໍ່? ໄດ້ຢູ່ດອກ. ຄັນວ່າເຮົາມີເວລາກໍຊິມາຊ່ອຍຢູ່ ແຕ່ວ່າຄັນອັນນັ້ນບໍ່ມີເວລາກໍເຮົາຊິແກ່ມາໃຫ້ ແລ້ວກໍເຈົ້າລຸຍຄົນດຽວເຈົ້າ ເພາະວ່າເຮົາກໍຫຼາຍວຽກຫຼາຍທາງໄປຫັ້ນນະ ກໍຟັງເບິ່ງ. ຍິນສຽງນີ້ປາຫຼໍ່ນີ້ແຄມຫົວໄປ. ຊິຊື້ສັງກະສີມາໃຫ້ບັດເລີຍ. ສັງກະສີຈັກສີ່ຫ້າແຜ່ນນີ້ກໍພໍຕິ ຈັກຊິເຮັດສ່ຳໃດ ຂະໜາດລາວເຮັດເສົາສີ່ຕົ້ນ ແລ້ວກໍຕັດໄມ້ ຄືໄມ້ຄາງມັນຫັ້ນແຫຼະ ມາຕອກໃສ່. ບໍ່ເຮັດໃຫຍ່ດອກ ເຮັດພໍເຈົ້ານອນ ຫຼົມເຈົ້ານອນຫັ້ນແຫຼະ ໃຫ້ມັນດີກວ່ານີ້ແດ່ຫັ້ນນະ. ຝາກະຈາດກະຈັກ ມີແຕ່ນອກສອງໃນສອງກໍພໍແຫຼະເນາະ. ຝາກະຈາດຈັກແຜ່ນເຈົ້າວ່າ? ທາງຍາວ 3 ແມັດພໍ. ໂດຍ ຝາກະຈາດ ຕໍ່ບ່ອນດັງໄຟ ບັດເຮົາເຮັດດັງໄຟເທິງໆ ມັນສະບາຍຍາມຝົນ. ຝົນລິນເຮົາຂຶ້ນງໍ້ລົງ ເພາະວ່າຢ່ອງລົງມາ ເທື່ອລາຍຂວາງ ງູບໍ່? ງູນະ ແຖວນີ້ແຫຼະ. ຂົນຄິງລຸກເລີຍຂ້ອຍ ພໍ້ບໍ່ຕຸ? ໂອ້ຍ ເປັນຂີ້ເຂັບ ມັນຕົກໃໝ່ນັ້ນ ຂາ ໂອ້ຍ ຈັກໜ້ອຍມາ ຈັກໜ້ອຍມາ. ມັນກໍແມ່ນ ລາວຝັນເຫັນຜູ້ສາວພ້ອມນະ ງາມໆ ມາເຝົ້າຢູ່ລາວ ນຳມື້ນີ້ ເພິ່ນບອກເລກບອກຫວຍພ້ອມ ລາວເວົ້າ ລາວເລົ່າໃຫ້ຟັງຫັ້ນນະ. ແຕ່ກໍເປັນຄວາມຝັນດອກນະ. ຝັນເຫັນເລື້ອຍບໍ່? ຝັນເທື່ອດຽວນັ້ນແຫຼະ ວ່າຊິຂຶ້ນເໜືອພຸ້ນ. ເພິ່ນມາບອກເລກຕິ? ເພິ່ນວ່າ ເຈົ້າຮ້ອນ ເຈົ້າຮົນຫຍັງ ເພິ່ນວ່າ ເຈົ້າວ່າຂ້ອຍບໍ່ເບິ່ງເຈົ້າບໍ່? ຂ້ອຍເບິ່ງເຈົ້າໄດ້ຄູ່ມື້ນີ້. ໝົດຫຍັງຂ້ອຍເອົາໃຫ້ ໝົດຂ້ອຍເອົາໃຫ້. ອັນນີ້ໃນຄວາມຝັນນີ້ເນາະ. ຄວາມຝັນລາວ. ແລ້ວກໍບໍ່ໄດ້ໄປເລີຍບັດນີ້. ນີ້ເດ້ ເບິດນີ້ເຮົາເອົາມາໃຫ້ເດ້ນີ້ເຂົ້າ. ກໍຄືຢູ່ ກໍຄືຄວາມເພິ່ນເວົ້າຢູ່. ເຮົາເວລາວ່າເຮົາໝົດປັບເນາະ ເຮົາຄິດບໍ່ອອກ ໄປຫາແຈ້ງຊິໄດ້. ແລ້ວໄປແຖວນີ້ພໍໄດ້ຊະ ເຂົາເຈົ້າເອົາໃຫ້. ຊ່ຳວ່າເພິ່ນເອົາໃຫ້. ເພິ່ນເບິ່ງເພິ່ນແຍງຢູ່ ພີ່ນ້ອງເຮົາກໍໄດ້ເນາະ ເພິ່ນບໍ່ປະບໍ່ຖິ້ມ ພີ່ນ້ອງ. ກໍມີແຕ່ປະມານນັ້ນແຫຼະ ພໍ່ເພິ່ນຝາກມາ ຝາກເງິນມາໃຫ້ບໍລີນະ 100 ດອນ ພີ່ນ້ອງເອີຍ. ມັນໄດ້ຢູ່ 2 ລ້ານກັບ 50 ພັນ 2 ລ້ານກັບ 50 ພັນກີບ. ບ່າວລີແບ່ງມາຊື້ເຂົ້າໃຫ້ລາວນີ້ກະ 150,000 ຊື້ອັນນີ້ມາໃຫ້ຝາກລາວນີ້ກໍພໍດີ 170,000 ບໍ່ກີ້ນີ້ ເບິດກໍເກືອບ 200,000 ແລະ ໃຫ້ເຈົ້າ ມື້ໃດເຈົ້າວ່າງແລ້ວເຈົ້າໄປຕັດມາເດີ ແລ້ວມື້ໜ້າແລ້ວເຮົາຊິແກ່ສັງກະສີກັບຊິຊື້ເຫຼັກຕະປູ ຊື້ຝາກະຈາດມາໃຫ້ ແລ້ວກະຄັນມີເວລາກໍມາຊ່ອຍກັນເຮັດຢູ່ນີ້ແຫຼະ ກັບທີມງານກັນ ເຮົາມາແລ້ວໄດ້ມາກໍມາຊ່ອຍກັນຕີຕຶມຕຳຕຶມຕຳ ແຕ່ມາແຈ້ງເຈົ້າໄວ້ກ່ອນ. ຕັດຊ່ຳແຂນຊ່ຳໃດກໍໄດ້ນະ ຊ່ຳໃຫ້ມັນ ບໍ່ ຕັດເອົາໄມ້ນົກ ໄມ້ ສຸດແລ້ວແຕ່ເຈົ້າລະ ເຈົ້າຄືຊິຄຸ້ນເຄີຍດີຢູ່ດອກ ໃນປ່າລາວຢູ່ເຫິງແຫຼະ. ມັນຈະແກ່ນ ເຈົ້າເລືອກເອົາ ໄມ້ແນວອື່ນບໍ່ທົນ. ມາແລ້ວກະຕະປູຫຍັງເຮົາຊິຊື້ມາດອກ ຕຽມ ໄມ້ບັກຂີ້ສະເຫຼົານະ ແກ່ນສີຂາວໆນະ ເທົ່າໃດປີຊິຊາດກໍຍັງເຄເດຢູ່. ຫາເບິ່ງໂຕຍ. ເພາະວ່າເພິ່ນເຫັນແລ້ວເພິ່ນອີບາບເຈົ້າຢູ່ຜູ້ດຽວເດ້ ຊິເຮັດຈັ່ງໃດ ລຳບາກລຳບົນເນາະ ຢູ່ໃນປ່າໃນເຂົາແລ້ວກໍໄດ້ ໄວ້ແຕ່ຍຸງ ຍຸງຫຼາຍເນາະ. ໂອ້ຍ ຈົ່ມຢູ່ ຈັກໄປຢູ່ໃສວ່າແຕ່ລະມື້. ມຸ້ງມິ້ງກໍຂາດເບິດລະບໍ່ມຸ້ງເຈົ້າ? ຂາດຢູ່ ໜູກັດ. ໂອ້ຍເນາະ ຟັງເບິ່ງ ຟັງເບິ່ງ ມື້ໜ້າຄັນບໍ່ລືມແລ້ວຊິຊື້ມາ ສອງຊັ້ນໄວ້ກາງມັນຈະຢູ່. ເພື່ອຊິຊື້ ແມ່ນຢູ່ ອັນຕະລາຍເດ້ພີ່ນ້ອງ ຍຸງກິນ ໂອ້ຍ. ຄັນເຮົາມາໃໝ່ນີ້ ເຄືອໂຕເຮົານີ້ບໍ່ເປື້ອນບໍ່ຫຍັງກະບໍ່ປານໃດ ກະໂຕເປື້ອນແດ່ນີ້ ແບບເຮົາແບກໄມ້ບໍ່ ເຮັດນ້ຳທານນ້ຳ ເຫື່ອອອກ ເຫື່ອອອກຈະ ມັນຖືກກິນນັ້ນ ລູມນຳຫຼັງເທິງຫີນໄດ໋. ເບິ່ງຊື້ພໍ່ເພິ່ນກ່ອນ ຊື້ຈັ່ງໃດ. ມີແຕ່ເຮົາຊິຝາກໃຫ້ທາງລຸງໄພນີ້ ຂອບມົກຂອບໃຈພໍ່ເພິ່ນເດີ. ພໍ່ເພິ່ນເປັນຄົນລາວນຳກັນນີ້ແຫຼະ ແຕ່ເພິ່ນຢູ່ຕ່າງປະເທດພຸ້ນ ເພິ່ນເຫັນເຈົ້ານຳຄລິບເຮົາແລ້ວ ເພິ່ນລີຕົນສົງສານ ເພິ່ນກໍຝາກເງິນມາໃຫ້ຈຳນວນໜຶ່ງ ໃຫ້ມາຊົດມາຊ່ອຍເຈົ້ານີ້ແຫຼະເນາະ. ພໍ່ເພິ່ນຊື່ວ່າພໍ່ບຸນຍົງພ້ອມຄອບຄົວ ພໍ່ບຸນຍົງພ້ອມຄອບຄົວ ເພິ່ນໃຫ້ບອກສ່ຳນີ້ເນາະ. ຝາກລຸງໄພນີ້ນັ່ງຂັດຕະໝາດກໍໄດ້ເນາະ ແລ້ວກໍນົບມືຂອບໃຈເພິ່ນແດ່ ເພິ່ນເບິ່ງຢູ່ເຮົານຳຄລິບພຸ້ນ. ພໍ່ບຸນຍົງເດີ ພ້ອມຄອບຄົວ ເຈົ້າເວົ້າໄປອວຍພອນໃຫ້ເພິ່ນຢູ່ດີມີແຮງ ແລ້ວເວົ້າໄປ. ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ. ໂດຍ. ບໍ່ຈັກແນວເວົ້າ. ໂດຍ ເອົາ ເວົ້າຕາມເຮົາກໍໄດ້. ຂອບໃຈເດີ ຂອບໃຈເດີ ທາງພໍ່ບຸນຍົງ ພໍ່ບຸນຍົງ ພ້ອມຄອບຄົວ ພ້ອມຄອບຄົວ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ. ໂດຍ ສາທຸເດີ ສາທຸ. ກະນັ້ນແຫຼະ ສູ້ໆເດີ ຢູ່ປ່າຄົນດຽວລາວກໍໄດ້ ຢູ່ຫຼາຍຟ້າຫຼາຍປີແລ້ວ ກໍຄືຊິສູ້ມາຕະຫຼອດຢູ່ດອກ ພີ່ນ້ອງ. ຖ່ານກໍໄດ້ຈັກສອບຂວັດມື້ນະ? ສີ່ສອບ. ໄປຂາຍແຫຼະ? ເອົາເມືອໃຫ້ຄ່າເຂົ້າ ແລກເຂົ້າເຂົາເຈົ້າ. ກໍໄດ້ສອບລະ 2 ໂລ. ໂອ້ ເພາະວ່າໂລ 15,000 ເນາະ ເຈົ້າຊື້ກໍສອບລະ 30 ສອບ 30 ສອບໜຶ່ງເຈົ້າແລກເຂົ້າໄດ້ 2 ໂລ. ແມ່ນແຫຼະ. ເອົາ ພໍດີແລ້ວ ມັນໂຍດໄປຫຼາຍເຕີບແລ້ວ ບັດນີ້ເຮົາຊື້ມາໃຫ້ 10 ໂລ ໄດ້ກິນໄປກ່ອນ. ໄຂ່ແຂ້ວກໍຍັງຢູ່ຕິ? ຍັງສອງໜ່ວຍ. ຍັງສອງໜ່ວຍ. ໂອ້ ກິນຫຼາຍເຕີບແທ້ເບິ່ງ. ບໍ່ ເອົາໃຫ້ລູກແດ່. ເອົາ ເຂົາເຈົ້າມາຫາບໍ່? ໄປແນວນັ້ນເດີ ຄັນແລເຮົາກໍ ໂດຍ ດຽວມື້ໜ້າມື້ໃດເຮົາຊິຊື້ຝາກະຈາດຊື້ຫຍັງມາໃຫ້ ຈັ່ງວ່າກັນ. ເອົາ ສະບາຍດີ. ສະບາຍດີເດີ ສູ້ໆເດີລຸງເດີ. ດຽວຈຶ່ງຮື້ ແລ້ວຈັ່ງເຮັດອັນນີ້ໃໝ່. ກິນກ່ອນ ກິນໂລດນະ ເຮົາຊື້ມາຢູ່ຮ້ານກິນນີ້ ພໍໄດ້ມີເຫື່ອມີແຮງ. ເຂົ້ານີ້ກໍເອົາຂຶ້ນໄວ້ບັດແຫຼະ. ເຈົ້າ ໂອເຄຊັ້ນນະ ຢູ່ດີມີແຮງເດີ ບ່າວຍາວເດີ. ໂດຍໆ ແລ້ວຈັ່ງວ່າກັນ. ໂອ້ ລາວຊື້ 50 ພັນ. ອັນນີ້ນະ? ແມ່ນ ດຽວຈັ່ງໄປດີດສູ່ກັນຟັງຢູ່ພຸ້ນແຫຼະ. ເອົານະດີດ. ເອົາ ໂອເຄ ຢູ່ດີມີແຮງ ກໍຂໍຂອບອົກຂອບໃຈທາງພໍ່ບຸນຍົງຫຼາຍໆເດີ ພ້ອມຄອບຄົວ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ທີ່ເພິ່ນໄດ້ຊົດໄດ້ຊ່ອຍທາງຍາອ້າຍໄພເຮົາ ເພິ່ນລາວກໍຢູ່ນີ້ແຫຼະ ສະພາບໝ່ອງຢູ່ໝ່ອງນອນລາວກໍຄືເຫັນນີ້ແຫຼະ. ບ່າວລີເອົາແພຕັງມາປົກໃຫ້ລາວມື້ ກໍຍັງວ່າໄຄແດ່ພີ່ນ້ອງເອີຍ. ຂອບໃຈຫຼາຍໆ ທັງພໍ່ບຸນຍົງພ້ອມຄອບຄົວ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີພໍ່ເດີ. ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງ ລ່ຳໆລວຍໆ ຢູ່ດີມີແຮງ ສຸຂະພາບເຂັ້ມແຂງເດີພໍ່ເດີ ພ້ອມຄອບຄົວ ສາທຸ ລ່ຳໆລວຍໆ ຍິ່ງໆຂຶ້ນໄປ. ໄປກ່ອນແລ້ວ ຢູ່ດີມີແຮງ ໂຊກໝານເນາະ ແລ້ວຈັ່ງວ່າກັນ. ໂດຍໆ.